ສະບາຍດີເມີທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມ. ຕອນນີ້ເຮົາວ່າຈະລອງເຂົ້າມາກິນອາຫານ ຫຼືວ່າກິນເຄື່ອງດື່ມເນາະ Coffee We Coffee and Tea ເນາະ ຈະເປັນຮ້ານຄາເຟເຂົາເປີດໃໝ່ແຫ່ງໜຶ່ງ ທີ່ວ່າຢູ່ໃນເຂດໃນເມືອງວັງວຽງເຮົາທຸກທ່ານເນາະ. ໜ້າຮ້ານເລີຍກໍປະມານນີ້ ເຊິ່ງວ່າເປັນຄາເຟທີ່ຫຼາຍຄົນທີ່ເຂົ້າມາຖ່າຍຮູບນະ ກໍເປັນວິວທາງຫຼັງ ມັນຈະເປັນແບບວ່າທຳມະຊາດທີ່ສວຍງາມເດ້ທຸກທ່ານເນາະ. ເຮົານັ່ງຊົມວິວ ບັນຍາກາດດີ ເປັນຄາເຟທີ່ທາງນັກທ່ອງທ່ຽວທາງຢູໂຣບກໍມາເຂົ້າມາກິນອາຫານ ຫຼືວ່ານັ່ງກິນຄາເຟຫຍັງຕ່າງໆ ຢູ່ຄາເຟແຫ່ງນີ້ເນາະ ຫຼາຍຄືກັນທຸກທ່ານເນາະ. ເປັນຈັ່ງໃດ ດຽວເຮົາເຂົ້າໄປລອງເຂົ້າເບິ່ງບັນຍາກາດທາງດ້ານໃນວ່າເປັນຈັ່ງໃດທຸກທ່ານເນາະ. ກິນເບິ່ງ. ສະບາຍດີ. ໂອ້ໂຫ ອັນນີ້ຈະມີຕາມອັນເລກໂຕະເນາະນີ້ເນາະ. ອັນນີ້ເມນູເຄື່ອງດື່ມແມ່ນບໍ່ນີ້? ໂດຍ ໂດຍ ແມ່ນ. ອໍ ອັນຫຍັງດີເນາະ ມີຫຼາຍເນາະ ຊາຂຽວຕ່າງໆ ທຸກທ່ານ. ເອົາຫຍັງ? ເຄື່ອງດື່ມເອົາຫຍັງແດ່? ນີ້ມັນຈະມີອັນນີ້ນະ ອັນນີ້ຈະມີຊາຂຽວ ຊາໝາກນາວ ນ້ຳເຜິ້ງ ຊາໄທ ຫຍັງໝົດທຸກທ່ານນີ້. ນີ້ກໍຈະເປັນປະເພດເຄື່ອງດື່ມເນາະ ປະເພດ ເອົາຊາຂຽວອັນ ຊາໝາກນາວ ປັ່ນສະຕໍເບີຣີມີບໍ່? ມີ ແຕ່ອັນເຮົາໃສ່ເປັນໄຊຣັບ ບໍ່ໄດ້ໃສ່ອັນໂຢເກີດ ໃສ່ເປັນໄຊຣັບ. ອັນນີ້ເທົ່າໃດ ສະຕໍເບີຣີ ປັ່ນສະຕໍເບີຣີ? ສະຕໍເບີຣີປັ່ນ 60 ພັນກີບ. ເອົາອັນນີ້ ເຈົ້າຊາຂຽວເນາະ. ໂອເຄ ໄປ ຍັງໂຕໃດແດ່ຍັງວ່າງ? ເລືອກໄດ້ເລີຍເນາະ. ເຮົາໄປນັ່ງທາງແຈຫັ້ນ ໃນບັນຍາກາດທາງດ້ານໃນກໍຈະປະມານນີ້ເລີຍ. ເອົາສະຕໍເບີຣີປັ່ນໜຶ່ງ ແລ້ວກໍຊາຂຽວອັນໜຶ່ງ. ຊາຂຽວເຢັນ. ແມ່ນ. ມີຊາຂຽວເຢັນ ຮ້ອນ ແລ້ວກໍປັ່ນ ຊາໝາກນາວ. ຊາໝາກນາວຫວາ? ເອົາຊາໝາກນາວ. ເກົ້າ ບັນຍາກາດດີເດ້ທຸກທ່ານ. ອັນນີ້ຈະເປັນບັນຍາກາດທາງດ້ານໃນຮ້ານທຸກທ່ານເນາະ. ໂອ້ໂຫ ທາງຮ້ານເພິ່ນຕົບແຕ່ງແບບອັນນີ້ເນາະ ເປັນໄມ້ທີ່ເຂົາສານ ກະດຸ້ງ ທັງກະດຸ້ງ ມີຫຼາຍຢ່າງເນາະນີ້ ຕົບແຕ່ງແບບເກາະໄວ້ຈັ່ງຊີ້ ແລ້ວກໍພ້ອມກັບດອກໄຟອ່ອນໆເນາະ ເປັນສີແດງ. ເບິ່ງວິວທາງຫຼັງຮ້ານ ອັນນີ້ທາງຫຼັງຮ້ານເນາະ ກໍຈະເປັນແບບວິວເຮົາຫຼຽວເຫັນຕາເວັນຕົກດິນ ເໝາະສຳລັບແບບບັນຍາກາດຍາມຕາເວັນຕົກດິນຈັ່ງຊີ້ ງາມໆເລີຍເນາະ. ເບິ່ງມີອັນນັກທ່ອງທ່ຽວຕ່າງປະເທດທາງຢູໂຣບນີ້ ເຂົາກໍເອົາມາເຮັດວຽກເນາະ ມານັ່ງຊິວຈັ່ງຊີ້. ຖືວ່າເປັນຄາເຟຢ່າງໜຶ່ງເນາະ ທີ່ບັນຍາກາດດີສຸດໆເລີຍຂອງເມືອງວັງວຽງເຮົາທຸກທ່ານ. ມາແລ້ວ. ອັນນີ້ຈະເປັນປັ່ນສະຕໍເບີຣີ. ລອງເລີຍເດ້. ອັນນີ້ປັ່ນສະຕໍເບີຣີເນາະ ລາຄາ 60,000 ກີບທຸກທ່ານ. ອັນນີ້ປັ່ນຫຍັງນີ້? ຊາໝາກນາວ ຊາໝາກນາວ. ອັນນີ້ 40 ປາຍເນາະ ອັນນີ້ 60. ອັນນີ້ຈະເປັນບັນຍາກາດພາຍໃນຮ້ານທຸກທ່ານເນາະ ບັນຍາກາດດີດີ ເປັນຄາເຟທີ່ມີວິວ ຊົມວິວພ້ອມເນາະ ຊົມວິວບັນຍາກາດຕອນແລງເນາະ ຕາເວັນຕົກດິນຈັ່ງຊີ້ເນາະ ບັນຍາກາດງາມເລີຍທຸກທ່ານ. ຕ່າງປະເທດເຂົາມັກເນາະ ເປັນນັກທ່ອງທ່ຽວທາງຢູໂຣບເນາະ ມັກມາທີ່ນີ້ຫຼາຍ ແລະ ຄົນລາວເຮົາກໍມັກມາຄືກັນເນາະ. ສ່ວນຫຼາຍເຂົາຈະມານັ່ງຊິວເນາະ ບາງທ່ານອາດຈະມານັ່ງເຮັດວຽກເນາະ ທ່ານກໍມາພັກຜ່ອນຈັ່ງຊີ້ ກິນອາຫານຕ່າງໆເນາະ. ຕົກແລງມານີ້ຄົນຈະມາຫຼາຍ ນັກທ່ອງທ່ຽວກໍຈະມານັ່ງຫຼາຍເນາະ ຄາເຟແຫ່ງນີ້ທຸກທ່ານ. ທຸກທ່ານທີ່ໄດ້ມາວັງວຽງເນາະ ຢາກມານຳມາກິນນ້ຳເຢັນບໍ ຫຼືວ່ານ້ຳປັ່ນອີ່ຫຍັງຕ່າງໆເນາະ ອາຫານພາຍໃນຄາເຟແຫ່ງນີ້ກະນຳມາໄດ້ເດີທຸກທ່ານ. ດຽວຈະປັກພິກັດໄວ້ເນາະ ຢູ່ກ້ອງຄລິບວິດີໂອນີ້ເດີເນາະ. ອັນນີ້ແມ່ນຮ້ານຂາຍອັນພິຊຊາເນາະ. ໂອ້ ເຂົາຂາຍຈັ່ງໃດນະອ້າຍ? 150,000 ຂຶ້ນ 150,000 ເນາະ. ໂອ້ ເຈົ້າໜ້າຈະລອງມາກິນເບິ່ງ ພິຊຊາທຸກທ່ານເນາະ ຢູ່ໃກ້ໆຮ່ອມຕະຫຼາດເຊົ້າທຸກທ່ານນີ້. ທ່ານໃດທີ່ມາວັງວຽງເນາະ ກໍລອງມາຊິມເບິ່ງເດີເນາະ ຮ້ານພິຊຊາວັງວຽງ. ອັນນີ້ເຂົາປີ້ງບາບີຄິວ. ຮ່ອມນີ້ ຊອຍນີ້ຈະເປັນ ສ່ວນໃຫຍ່ຈະເປັນແບບຮ້ານອາຫານອອກທາງຢູໂຣບຫຼາຍເນາະທຸກທ່ານ ເປັນແບບນັກທ່ອງທ່ຽວທາງຢູໂຣບຫຼາຍ ຮ່ອມນີ້ເນາະ. ສະໄຕການຕົບແຕ່ງຮ້ານເນາະ ກໍຈະອອກໄປທາງນັກທ່ອງທ່ຽວຢູໂຣບ ຝຣັ່ງເນາະ ຫຼາຍ. ນັກທ່ອງທ່ຽວກໍມາສັ່ງອາຫານຢູ່ນີ້ເນາະ ບ່ອນເຂົາຂາຍໂຣຕີຢູ່ນີ້. ອັນດຽວຈະພາທຸກທ່ານລອງຍ່າງລົງໄປເບິ່ງແຄມແມ່ນ້ຳຊອງເນາະ ຢູ່ທີ່ຣີສອດພູບານ. ນີ້ລົງໄປກໍຈະລົງໄປທາງຊົມວິວແຄມແມ່ນ້ຳຊອງເດ້ນີ້. ບັນຍາກາດຕອນ 5 ໂມງເນາະ 5 ໂມງແລງທຸກທ່ານ. ກໍເປັນຈຸດໜຶ່ງທີ່ເຂົາມີນັກທ່ອງທ່ຽວເຂົາກໍມາຂີ່ເຮືອເນາະ ຂຶ້ນຢູ່ຈຸດນີ້ ແລ້ວກໍມາຖ່າຍຮູບຄືກັນ. ເປັນບ່ອນທີ່ມີວິວງາມຄືກັນ ເຮົາຖ່າຍຮູບມັນກໍງາມຄືກັນ. ນີ້ກໍຈະເປັນຄາເຟນີ້ເນາະ. ອັນນີ້ຄືບັນຍາກາດເນາະ ຢູ່ແມ່ນ້ຳຊອງ. ບັນຍາກາດກໍຈະປະມານນີ້ທຸກທ່ານເນາະ ແຄມແມ່ນ້ຳຊອງ ກໍຈະມີທັງນັກທ່ອງທ່ຽວເຂົາຂີ່ເຮືອຫາງຍາວເນາະ ແລ້ວກໍນັກທ່ອງທ່ຽວເຂົາຂີ່ເຮືອຄາຍັກ. ອັນນີ້ເປັນມື້ທຳມະດາ ອາດຈະບໍ່ຫຼາຍປານໃດເນາະ ມີແຕ່ວ່າບໍ່ຫຼາຍ ບໍ່ຫຼາຍເທົ່າມື້ທີ່ ມື້ພັກຜ່ອນເນາະ ວັນເສົາອາທິດ. ມື້ວັນເສົາອາທິດນີ້ເຕັມເນາະ ຈະຫຼາຍທີ່ສຸດເລີຍ. ແຕ່ວ່ານັກທ່ອງທ່ຽວມາຂີ່ເຮືອຄາຍັກ ເຮືອຫາງຍາວນີ້ ຖືວ່າທຸກມື້ທຸກທ່ານເນາະ ຖືວ່າບໍ່ມີມື້ໃດທີ່ວ່າບໍ່ມີເນາະ ກໍມີທຸກມື້ເລີຍເນາະ ຕ່າງແຕ່ວ່າມັນມີຫຼາຍມີໜ້ອຍເທົ່ານັ້ນເນາະ. ເນາະທຸກທ່ານ ຄລິບໂຕນີ້ກໍຂໍອະນຸຍາດຈົບຄລິບປະມານນີ້ເດີທຸກທ່ານ. ໄວ້ພົບພໍ້ກັນໃໝ່ໃນຄລິບໜ້າເນາະ. ມື້ນີ້ກໍພາທຸກທ່ານມານັ່ງກິນນ້ຳປັ່ນເນາະ ຢູ່ຄາເຟທີ່ເຂົາເປີດໃໝ່ທຸກທ່ານ ແລ້ວກໍພາທຸກທ່ານໄປຊົມບັນຍາກາດເບິ່ງນັກທ່ອງທ່ຽວເຂົາມາຂີ່ເຮືອເນາະ ຈຸດນີ້. ດຽວພົບພໍ້ກັນໃໝ່ຄລິບໜ້າເນາະ. ກ່າວຄຳວ່າສະບາຍດີ.